ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ສະບາຍດີພີ່ນ້ອງທາງຝັ່ງລາວ ແລ້ວກໍສະບາຍດີພີ່ນ້ອງທາງຝັ່ງໄທເນາະ. ມື້ນີ້ບ່າວວິກກໍຊິມາເວົ້າເລື່ອງກ່ຽວກັບແຮງງານລາວເນາະ ທີ່ໄປຕໍ່ບັດທີ່ຈັງຫວັດມຸກດາຫານນະພີ່ນ້ອງເນາະ. ຕມ ມຸກດາຫານ ເຊິ່ງຫຼາຍຄົນໃນເມື່ອກ່ອນເນາະ ໃນສະໄໝກ່ອນ ກໍໄປຕໍ່ທີ່ດ່ານສະແກ້ວ ໄປຕໍ່ບັດສະປອດນະພີ່ນ້ອງເນາະ ໄປຕໍ່ທີ່ດ່ານສະແກ້ວ ແລ້ວກໍໄປຕໍ່ທີ່ບ້ານຜັກກາດ ພີ່ນ້ອງ ແຖວ ບໍ່ຮູ້ວ່າຈັງຫວັດໃດ ແຖວຊາຍແດນຂະເໝນ ແລ້ວກໍຈັງຫວັດທີ່ອອກທາງໄປປະເທດພະມ້ານະພີ່ນ້ອງ ທີ່ບ່າວວິກເຄີຍມາຕອນແລກ ບ່າວວິກກໍຖືພາສປອດນະ ເຄີຍໄປຖ້ຽວໜຶ່ງ ໄປຕໍ່ບັດຢູ່ທີ່ ບໍ່ຮູ້ວ່າຈັງຫວັດອີ່ຫຍັງນະພີ່ນ້ອງ ບໍ່ຮູ້ວ່າຈັງຫວັດຫຍັງ ທີ່ເດີນທາງເຂົ້າໄປປະເທດພະມ້າ ເຂົ້າໄປໃນຊ່ວງກ່ອນ ທີ່ເປັນພູພີ່ນ້ອງ ຂຶ້ນໄປໄກເຕີບພໍສົມຄວນແຫຼະ ໄປສະໄໝນັ້ນເນາະ. ບາດນີ້ບ່າວວິກກໍເຄີຍໄປຕໍ່ທີ່ດ່ານ ບໍ່ຮູ້ວ່າອີ່ຫຍັງ ບ້ານແຫຼມນະພີ່ນ້ອງ ບ້ານແຫຼມກໍເປັນຊາຍແດນຕິດກັບຂະເໝນເນາະ ບ້ານແຫຼມ ຈັງຫວັດ ບໍ່ຮູ້ວ່າຈັງຫວັດ ຊື່ຈັງຫວັດອີ່ຫຍັງນະ ບ່າວວິກເຄີຍໄປ ກໍມີສ່ຳນັ້ນແຫຼະທີ່ບ່າວວິກເຄີຍໄປເນາະ ໃນເມື່ອກ່ອນ. ແຕ່ວ່າຕອນນີ້ພີ່ນ້ອງລາວເຮົາກະໄດ້ໄປຕໍ່ທີ່ປະເທດລາວເຮົາເອງ ກໍຄືວ່າມີຄວາມສະດວກສະບາຍຫຼາຍຢ່າງນະພີ່ນ້ອງເນາະ. ເຫດເກີດຂຶ້ນທີ່ຂະເໝນກັບປະເທດໄທ ທີ່ມີການທະເລາະກັນ ບໍ່ຖືກກັນເນາະ ແລ້ວກະມີການແບ່ງດິນແດນອີ່ຫຍັງຫັ້ນນະ ຜິດຖຽງກັນເລື່ອງຊາຍແດນນະພີ່ນ້ອງ ມັນກະເຮັດໃຫ້ຫຼາຍພາກສ່ວນມີຜົນກະທົບ ໂດຍສະເພາະແຫຼະ ຄົນທີ່ຢູ່ໃນພື້ນທີ່ດັ່ງກ່າວນະພີ່ນ້ອງ. ບາດນີ້ພີ່ນ້ອງລາວເຮົາທີ່ໄປຕໍ່ບັດ ມັນກະມີຜົນກະທົບກ່ຽວກັບຊາຍແດນດັ່ງກ່າວນະພີ່ນ້ອງ ເພາະວ່າເຂົາຈະປິດເນາະ ເພາະວ່າເຂົາຈະປິດ ແລ້ວກະພີ່ນ້ອງລາວເຮົານີ້ກະອຸກໃຈ ບາງຄົນອຸກໃຈວ່າ ດ່ານເຂົາປິດ ຊິໄປຕໍ່ຢູ່ໃສເນາະ ຊິໄປຕໍ່ດ່ານສະແກ້ວບໍ່ ດ່ານສະແກ້ວ ກໍໄດ້ຍິນຂ່າວວ່າເຂົາຈະປິດບໍ່ ຫຼືວ່າບໍ່ປິດ ຂ້ອຍກໍບໍ່ຮູ້ໂຕນີ້. ແຕ່ວ່າພີ່ນ້ອງເຫັນກະແສຫຼາຍລົງຕິກຕັອກເນາະ ພີ່ນ້ອງເຮົາກະ ພີ່ນ້ອງລາວເຮົາ ເຂົາໄດ້ໄປຕໍ່ທີ່ຢູ່ມຸກດາຫານເນາະ ຢູ່ມຸກດາຫານ. ແຕ່ວ່າມັນກໍດີຕໍ່ກັບພີ່ນ້ອງຊາວລາວເຮົາເອງນະ ດີກັບພີ່ນ້ອງຊາວລາວເຮົາເນາະ ເພາະວ່າເຮົາຈະໄດ້ກັບເມືອ ແລ້ວໄປຊື້ແນວຢູ່ແນວກິນ ອາຫານບ້ານເຮົາເອງຫັ້ນນະເນາະ ມັນກະສະບາຍໄປຈັ່ງໜຶ່ງເນາະ. ແດດມາພີ່ນ້ອງ ເລີຍປ່ຽນບ່ອນມາຝັ່ງນີ້ເນາະ ແດດມາ ທີ່ໄປຖ່າຍຢູ່ຝັ່ງໃນພີ່ນ້ອງ ເຂົານອນເຕັມເບິດ ແຕ່ວ່າບ່າວວິກບໍ່ໄດ້ເປີດໄຟເນາະ ມັນຈະເປັນຫ້ອງທຳງານນະ ເຂົາບໍ່ຢາກໃຫ້ເຫັນປານໃດ ແລ້ວກະອີກຢ່າງມັນກະມືດ ເຮົາບໍ່ສາມາດໄຕ້ໄຟໄດ້ ເພາະວ່າເປັນຊ່ວງພັກທ່ຽງເນາະພີ່ນ້ອງເນາະ. ກະມີຂໍ້ດີຫຼາຍຢ່າງທີ່ຫຼາຍຄົນເຮົາໄປຕໍ່ບັດຢູ່ປະເທດຕົວເອງ ຫຼືວ່າປະເທດລາວນັ້ນເອງເນາະພີ່ນ້ອງເນາະ. ຫຼາຍຄົນກໍຊິດີໃຈ ເພາະວ່າມັນໄດ້ເມືອ ເດີນທາງມາກໍພໍປານກັນນະພີ່ນ້ອງ ບາງທີອາດຊິໃກ້ກວ່າທີ່ເຮົາໄປຕໍ່ຢູ່ບ້ານແຫຼມ ຢູ່ສະແກ້ວ ຢູ່ບ້ານຜັກກາດ ຫຍັງປະມານນີ້ນະ ບາງທີມັນອາດຊິໃກ້ກວ່າຊ້ຳເນາະ. ແຕ່ວ່າຕອນນີ້ລະ ພີ່ນ້ອງເຮົາກໍໄປຕໍ່ຢູ່ທີ່ມຸກດາຫານ ມັນກະສະບາຍໄປຈັ່ງໜຶ່ງ ມັນເປັນການຄຸ້ນເຄີຍ ແບບວ່າເສັ້ນທາງເຮົາເມືອບ້ານເນາະ ໃນກະດ່ານທີ່ເຮົາເຂົ້າມາ ກະມີຄວາມສະດວກສະບາຍ ຮູ້ຈັກເປັນຢ່າງດີເນາະ. ຕມ ກໍມີຄວາມຄຸ້ນເຄີຍກັນກັບແຮງງານລາວ ເຂົ້າໆອອກໆເນາະ ຊ່ວງໄປຕໍ່ບັດມັນກໍມີຄວາມສະດວກສະບາຍຫຼາຍຢ່າງ ກໍປະມານ ລາຄາກໍອາດຈະປະມານດຽວກັນພີ່ນ້ອງ 1000 ບາດເນາະ 1000 ບາດໄປຕໍ່ບັດ ບາງທີອາດຈະບໍ່ເຖິງເນາະ ເພາະວ່າໄປນຳລົດບໍລິສັດກໍເດ້ ບໍລິສັດກໍຮັບສົ່ງ ເວລາໄປຕໍ່ ເຂົາຈະເກັບຫົວຄົນລະ 1000 ບາດ ກໍຄືເກັບພາສປອດເຮົາໄປ ໄປບໍລິການ ໄປຢາຍພາສປອດອີກທີໜຶ່ງ ກໍຄືຕອນຢູ່ໜ້າດ່ານລຽນແຖວເຂົ້າ ຕມ ເນາະ ກໍຄືສະດວກສະບາຍພີ່ນ້ອງ ສະດວກສະບາຍ. ສຳລັບບ່າວວິກຄິດວ່າເມືອມັນກໍໄດ້ຊື້ອີ່ຫຍັງຫຼາຍຢ່າງ ເບຍລາວບໍ ອາຫານລາວ ເຂົ້າເຝີ ເຂົ້າປຽກ ໜັງເຂັ້ມ ສົ້ມ ຈັ່ງຊີ້ ພີ່ນ້ອງລາວເຮົາມັກເນາະ ເປັນອາຫານຂອງຄົນລາວນະ ເພາະເຊິ່ງເມືອມັນກໍໄດ້ໄປຊື້ຢູ່ແລ້ວ ແລ້ວກໍມີສິນຄ້າຫຼາຍສິ່ງຫຼາຍຢ່າງ ຢູ່ທີ່ຝັ່ງລາວຫັ້ນນະພີ່ນ້ອງ. ແຕ່ວ່າຢູ່ທາງຝັ່ງໄທກໍມີຄືກັນ ສິນຄ້າລາວທີ່ເຂົາຂາຍສະເພາະບ່ອນທີ່ໄປຕໍ່ບັດເນາະ. ສຳລັບໃຜເຮັດ MOU ອາດຊິຮູ້ດີ ບ່ອນເຂົາເຮັດ MOU ເຂົາກໍຈະມີຮ້ານອາຫານເປັນຂອງສິນຄ້າລາວມີຈຳໜ່າຍໃຫ້ພ້ອມຢູ່ຫັ້ນເນາະ. ເປັນເສັ້ນເຂົ້າປຽກ ເປັນກໍລະນີອີ່ຫຍັງຫຼາຍໆຢ່າງ ປະເພດຂອງຄົນລາວນະພີ່ນ້ອງ. ແຕ່ວ່າພີ່ນ້ອງລາວເຮົານີ້ກະດີໃຈເນາະ ດີໃຈ ແຕ່ວ່າທາງຝັ່ງຂະເໝນເຂົາກໍຢາກໃຫ້ປິດຮ້ານ ເຊິ່ງພີ່ນ້ອງລາວເຮົາກໍບໍ່ສາມາດທີ່ຈະໄປຕໍ່ທີ່ຮ້ານດັ່ງກ່າວໄດ້ເນາະພີ່ນ້ອງເນາະ ເພາະວ່າມັນກະມີເລື່ອງວຸ່ນວາຍກັນແບບນີ້ແຫຼະ. ແຕ່ວ່າອະນາຄົດເຮົາກໍບໍ່ແນ່ໃຈກັນວ່າເຂົາຊິເປີດໃຫ້ຕໍ່ຄືເກົ່າບໍ່ເນາະ. ແຕ່ວ່າລ່າສຸດກະບາງຫຼາຍ ສອງທິດທີ່ຜ່ານມາກໍເຫັນເຂົາໄປຕໍ່ບັດຢູ່ເດ້ພີ່ນ້ອງ ແຕ່ວ່າກໍຄົນຫຼາຍ ຮ້ານທີ່ເຂົາຈະຖືກປິດເນາະ. ແຕ່ວ່າລ່າສຸດຕອນນີ້ຄົນເຂົາແຊຫຼາຍ ກໍຄືໄປຕໍ່ຢູ່ທີ່ມຸກດາຫານ ໃຫ້ພີ່ນ້ອງຄົນລາວເຮົາໄປຕໍ່ເນາະ ກໍມີຄວາມສະດວກສະບາຍ ເປັນກັນເອງຫຼາຍຢ່າງຫັ້ນແຫຼະ. ກໍອີກຢ່າງມັນກໍເປັນການເພີ່ມລາຍໄດ້ໃຫ້ພີ່ນ້ອງທາງຝັ່ງລາວເຮົາ ຢູ່ໃນ ຕມ ຢູ່ໃນໃກ້ໆ ຕມ ນະ ເພາະວ່າເວລາເຮົາໄປຕໍ່ບັດເນາະ ເຂົາຈະບໍ່ໃຫ້ຂ້າມໄປໃນຝັ່ງລາວຫັ້ນເລິກນະ ໄປຮອດພຽງ ຕມ. ແຕ່ວ່າຢູ່ໃນເຂດ ຕມ ຝັ່ງລາວ ເຂົາຈະມີສິນຄ້າວາງຈຳໜ່າຍ ສິນຄ້າຂອງລາວ ຂອງໄທ ມີຄົບ ຢາສູບ ມີຄົບນະ ທີ່ຢູ່ໃນຝັ່ງລາວ ໃກ້ໆກັບ ຕມ. ເຮົາຍ່າງໄປກໍໄດ້ ເຂົາໃຫ້ເວລາເຮົາ ປະວິດໄປສອງກ່ອນ ກໍໃຫ້ເວລາຢູ່ປະມານ 20 ນາທີ ເວລາເຮົາລົງໄປຊື້ເຄື່ອງຢູ່ທີ່ໃນ ຕມ ນະ. ແຕ່ວ່າມັນກໍບໍ່ໄກດອກ ປະມານ 20 ແມັດ 10 ປາຍແມັດ ຍ່າງບໍລິເວນ ເຂົາກໍໃຫ້ຊື້ນະພີ່ນ້ອງ. ກໍຖືກໃຈພີ່ນ້ອງລາວເຮົາຫຼາຍຄົນທີ່ໄປຕໍ່ຢູ່ຝັ່ງລາວ ເປີດກະຕຸ້ນເສດຖະກິດໃຫ້ພີ່ນ້ອງລາວເຮົາຢູ່ໃນແຖວ ຕມ ຫັ້ນ ໄດ້ມີເງິນໝູນວຽນເພີ່ມຂຶ້ນນະພີ່ນ້ອງ. ເພາະວ່າແຕ່ກີ້ແຕ່ກ່ອນມັນກະ ມັນບໍ່ມີຄົນໄປຫຼາຍນະພີ່ນ້ອງ ອາໄສແຮງງານເຮົາລາວເຮົານີ້ກໍຄືບໍ່ໄດ້ໄປເລີຍ ອາໄສພຽງແຕ່ວ່າມາໄທ ແລ້ວກໍກັບໄປລາວເບິດເທົ່ານັ້ນເນາະ. ແຕ່ວ່າລ່າສຸດປັດຈຸບັນນີ້ກໍຄືພີ່ນ້ອງເຮົາກໍໄດ້ໄປຕໍ່ບັດ ເຊິ່ງຄົນທີ່ໄປຕໍ່ບັດບໍ່ແມ່ນນ້ອຍໆເດ້ພີ່ນ້ອງ ມື້ໜຶ່ງອະຫຼາຍຮ້ອຍຄົນເນາະ ຫຼາຍຮ້ອຍຄົນຕໍ່ມື້ໜຶ່ງທີ່ເຂົາໄປຕໍ່ພາສປອດ ຢູ່ທີ່ຮ້ານມຸກດາຫານ ກະເປີດກະຕຸ້ນເສດຖະກິດອີກແບບໜຶ່ງ ທາງຝັ່ງລາວຝັ່ງໄທເນາະພີ່ນ້ອງເນາະ. ກະມີສ່ຳນີ້ພີ່ນ້ອງ ມາຝາກພີ່ຝາກນ້ອງເຮົາເນາະ ອັບເດດໃໝ່ລ່າສຸດ ພີ່ນ້ອງລາວເຮົາໄປຕໍ່ບັດຢູ່ທີ່ມຸກດາຫານ ບໍ່ໄດ້ໄປຕໍ່ທີ່ຝັ່ງຂະເໝນ ຫຼືວ່າຝັ່ງໃດເນາະພີ່ນ້ອງເນາະ. ສຳລັບໃຜທີ່ເຮັດ ຕໍ່ MOU ຫຼືວ່າໄປແຈ້ງໂຕ ຫຼືວ່າໄປລາຍງານໂຕ ສຳລັບຄົນທີ່ຖື MOU ເນາະ MOU ກໍຄືເຮົາຕໍ່ກັບພື້ນທີ່ເຮົາຢູ່ເອງ. ຕົວຢ່າງວ່າ ປະວິດຖື MOU ຢູ່ນະຄອນປະຖົມເນາະ ກໍໄປແຈ້ງຢູ່ທີ່ນະຄອນປະຖົມ. ກໍຖ້າເຮົາໄປເອງ ເຂົາວ່າ 100 ບາດ ແຕ່ວ່າປະວິດບໍ່ເຄີຍໄປເອງຈັກເທື່ອ ມີແຕ່ໃຫ້ເຂົາແຈ້ງໃຫ້ເນາະ ກໍຄືຄົນລະ 150 ກໍມີ 200 ກໍມີ ແຕ່ລະຄົນບໍ່ຄືກັນ. ແຕ່ປະວິດໄປແຈ້ງກໍຄືເປັນ 200 ບາດ 200 ບາດ ເພາະວ່າມັນກະເວລາເຂົາບໍ່ໄດ້ຕ້ອງການໜັງສືຫຍັງເຮົານະ ເຮົາພຽງຕ້ອງການຖ່າຍຮູບພາສປອດຂອງເຮົາ ໜ້າພາສປອດຂອງເຮົາເບິດເທົ່ານັ້ນ ແລ້ວກໍສົ່ງໃຫ້ເຂົາ ເຂົາກໍຈະລາຍງານຕົວໃຫ້ເຮົາເອງເນາະ. ກະເປັນການດີພໍສົມຄວນນະພີ່ນ້ອງ. ກະມີສ່ຳນີ້ພີ່ນ້ອງ ສຳລັບທ່ານໃດມັກຄລິບນີ້ ຫຼືວ່າຊື່ນຊອບຜົນງານຂອງບ່າວວິດ ກໍສາມາດກົດ Super Thanks ຫຼືວ່າກົດສະໝັກສະມາຊິກ ເພື່ອເປັນກຳລັງໃຈໃຫ້ບ່າວວິດເຮັດຄລິບຕໍ່ໄປພີ່ນ້ອງ. ພໍ້ກັນຄລິບໜ້າ ສະບາຍດີ.